ສະບາຍດີ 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 FC ຜູ້ລັກ ເໜັບໄມໃຫ້ແດ່ ເໜັບໄມ ຂ້ອຍຊິສຳພາດຈະໄດ້ບາດນີ້ເນາະ. ຜູ້ໃດແດ່ເປັນພໍ່ບ້ານນະ ມານີ້ ພໍ່ບ້ານບ້ານໂນນຮັງນະ ມານີ້ ມາໃຫ້ເພິ່ນເບິ່ງໜ້າເບິ່ງຕາແດ່ນີ້. ເຮັດແນວໃດກໍວັດວາອາຮາມນີ້ຍັງຂາດພິສັງແດ່ ຢ້ານວ່າແບບວ່າ FC ເນາະ ຜູ້ຫຼັກຜູ້ໃຫຍ່ເພິ່ນຢາກຮູ້ ແລ້ວກໍຢາກສົມທົບເຂົ້າມາອີກຫັ້ນນະ ຍັງຂາດພິສັງອີກແດ່? ກໍຍັງຂາດ ຫຼັກໆ ຫຼັກໆ ຄືຂາດອີ່ຫຍັງ? ຄືຂາດກະເບື້ອງນີ້ແຫຼະ ກະເບື້ອງ ກະໂລບໍ່? ໂອ້ ກະໂລປູພື້ນເນາະ ກະໂລປູພື້ນເນາະ. ອໍ ກະໂລປູພື້ນ ແລ້ວກໍຊິໄດ້ໃສ່ເພດານ ເພດານ ເພດານ ກະໂລ ແລ້ວກໍລູກຕິ່ງ ລູກຕິ່ງ ລູກຕິ່ງ ຫ້ອມເລີຍບໍ່? ແມ່ນ ຫ້ອມເລີຍ ເນາະ. ແລ້ວກໍບັນໄດນີ້ແຫຼະ ບັນໄດ ໃສ່ນ້ຳໃນບັນໄດວ່າຊັ້ນຊະ. ອໍ ຍັງຫຼາຍຢ່າງເນາະ ຍັງຫຼາຍຢ່າງ ຍັງຫຼາຍຢ່າງ. ສ່ວນມຸງອັນໃດແລ້ວ ໂດຍ ປີນີ້ເປົ້າໝາຍປີນີ້ຄິດວ່າຊິເລີ່ມຈາກຕົງໃດນາຍບ້ານ? ຖ້າໄດ້ເງິນມານີ້ຊິເລີ່ມຈາກຕົງໃດກ່ອນ? ເລີ່ມຈາກໜຶ່ງມາກໍບັນໄດ ບັນໄດເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ບໍ່ຕ້ອງຕົກມົກຕົກໃຈເດີພີ່ນ້ອງເດີເນາະ. ສຳລັບຄລິບນີ້ເນາະ ເປີດພາບມາກໍຢູ່ໃນວັດເດີພີ່ນ້ອງເດີເນາະ ຢູ່ໃນວັດ. ອັນນັ້ນກໍຊິເປັນປະຕູໂຂງວັດ ວັດບ້ານໂນນຮັງ ເມືອງຈຳພອນ ແຂວງສະຫວັນນະເຂດເນາະ. ເປັນບ້ານເກີດເມືອງນອນຂອງແມ່ນ້ອງລຸ້ງເພິ່ນເນາະ ຫຼືວ່າສາວໄລຫັ້ນແຫຼະເນາະ. ຄືບ່າວລາວນີ້ກໍເປັນເຂີຍເດີພີ່ນ້ອງເດີ ເປັນເຂີຍບ້ານໂນນຮັງນີ້ເນາະ. ແຕ່ວ່າມື້ນີ້ກໍຊິມາເຮັດຄລິບກ່ຽວກັບການກຸສົນເດີພີ່ນ້ອງເດີ. ເຮົາຊິມາມອບເງິນໃຫ້ທາງວັດກໍແມ່ນເນາະ ມາມອບເງິນ ແລ້ວກໍຊິຊື້ປູນເນາະ ສັ່ງປູນກໍມາ ແບບວ່າເອົາມາສ້າງສາວັດວາອາຮາມນີ້ເນາະ. ພໍດີມີທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ເຈົ້າສັດທາເນາະ ຄືທາງເອື້ອຍສົມສະໄໝ ອ້າຍວິຊາເນາະ ແລ້ວກະທາງແມ່ນາງນ້ອຍ ວັນນະບົວທອງ ກັບຄອບຄົວເພິ່ນເນາະ ຝາກເງິນມາພີ່ນ້ອງເອີຍເນາະ. ເພິ່ນຝາກເງິນມາແລ້ວກະຊິມາເຮັດກັນພະເວດນຳເນາະ ເຮັດກັນພະເວດນຳ ແລ້ວກະທີ່ເຫຼືອເພິ່ນກະຊິໂມ ຫຼືວ່າເຄນເຂົ້າວັດເພິ່ນວ່າ. ທາງແມ່ນາງນ້ອຍນີ້ ເພິ່ນຊິເຄນເຂົ້າວັດນີ້ 50 ດອນພີ່ນ້ອງເອີຍເນາະ. ສ່ວນວ່າເອື້ອຍສົມສະໄໝ ອ້າຍວິຊານີ້ 100 ດອນເນາະ. ແຕ່ບ່າວລາວກໍແຕກ ແລ້ວກໍສັ່ງປູນໃນບ້ານນີ້ແຫຼະ ຮ້ານຂາຍປູນນະ ເຂົາຊິເອົາມາສົ່ງໃຫ້ເນາະ ແລ້ວກໍຊິມາຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງ. ກໍຄືເຂົາຊິເອົາບຸນພີ່ນ້ອງເນາະ ເອົາບຸນປະຈຳປີ ເພື່ອວ່າສົມທົບເງິນສ້າງວັດວາອາຮາມ ສ້າງວັດວາອາຮາມທີ່ວ່າບໍ່ທັນໄດ້ແລ້ວນັ້ນແຫຼະເນາະ. ເຮົາກໍເຄີຍຖ່າຍຢູ່ ເຮົາເຄີຍຖ່າຍຢູ່ເທື່ອໜຶ່ງແລ້ວເນາະ ເຄີຍມາຖ່າຍເທື່ອໜຶ່ງແລ້ວ. ນີ້ແຫຼະຄືວັດບ້ານໂນນຮັງເດີ ນີ້ເດີເນາະ ວັດບ້ານໂນນຮັງ ເມືອງຈຳພອນ ສ້າງມາຊິເປັນ 10 ປີແລ້ວພີ່ນ້ອງເອີຍເນາະ. ຍັງໄດ້ສ່ຳນີ້ ບໍ່ແລ້ວຈັກເທື່ອເນາະ ບໍ່ແລ້ວ ບໍ່ໄປບໍ່ມາ ເພາະວ່າບໍ່ມີເງິນຫັ້ນນະ ບໍ່ມີເງິນ ບໍ່ມີທຶນ ແລ້ວກໍທຶນກໍມີແຕ່ເກັບເນາະ ເກັບນຳຊາວບ້ານຫັ້ນແຫຼະ ເຮັດບຸນກັນແຕ່ລະປີກໍເກັບເງິນກັນ ອອກເງິນກັນ. ອັນນີ້ເພິ່ນຊິກຽມເຮັດບຸນເນາະ ວັນທີ 27 28 ເດືອນນີ້ແຫຼະເນາະ ຊິຮອດນີ້ແຫຼະ ເດືອນກຸມພານີ້ແຫຼະ ເພິ່ນຊິເຮັດບຸນປະຈຳປີ. ແລະທັງເຮົາມາຖ່າຍຄລິບ ແລ້ວເຮົາກໍແບບວ່າແຈ້ງຜູ້ຫຼັກຜູ້ໃຫຍ່ໄປຫັ້ນນະ ຄືວ່າເພິ່ນຢາກທຳບຸນເນາະ ທຳບຸນນຳ ຮ່ວມອະນຸໂມທະນາທຳບຸນເນາະ ສ້າງສາລານີ້ແຫຼະ. ເພິ່ນກໍເລີຍມີປັດຈິດປັດໄຈພີ່ນ້ອງເອີຍເນາະ ຊ່ວຍແບບວ່າສົມທົບທຶນເຂົ້າມາເນາະ. ທີ່ຈິງນີ້ທີ່ຊິເຮັດກັນພະເວດນີ້ ນີ້ແຫຼະທີ່ເຮົາເວົ້ານີ້ເນາະ ກັນນີ້ຊິຢູ່ຕິດຕົງນີ້ ແຕ່ກໍມີຜູ້ຈອງເຂົ້າມາແລ້ວເນາະ ທາງເອື້ອຍສົມສະໄໝ ແລ້ວກໍຄອບຄົວຂອງແມ່ນາງນ້ອຍ ເພິ່ນກໍຈອງເຂົ້າມາແລ້ວ ຄົນລະກັນ ຫ້ອງໜຶ່ງກໍກັນໜຶ່ງ ຫ້ອງລະ 4,000 ບາດ ເພິ່ນວ່າ ເພິ່ນກໍຈອງເຂົ້າມາແລ້ວ. ເຮົາກໍຈອງຫ້ອງໜຶ່ງພີ່ນ້ອງເອີຍ ກັບຜູ້ຫຼັກຜູ້ໃຫຍ່ເພິ່ນ ຄົນລະຫ້ອງລະຫ້ອງກໍເປັນຫ້າຫ້ອງເນາະ. ສຳລັບທາງບ່າວລາວພາເພີນນີ້ ຫ້າຫ້ອງ ຖ້າລວມເປັນເງິນກໍ ສີ່ຫ້າຊາວກໍ 20,000 ບາດພີ່ນ້ອງເອີຍເນາະ 20,000 ບາດຫັ້ນນະ. ເພິ່ນຊິສະຫຼັກລາຍຊື່ໃຫ້ເນາະ ຜູ້ຫຼັກຜູ້ໃຫຍ່ທີ່ວ່າສົມທົບສ້າງມາແຫຼະເນາະ. ເພິ່ນກໍຊິສະຫຼັກລາຍຊື່ວ່າເຈົ້າສັດທາຜູ້ນັ້ນຜູ້ນີ້ນະ ຊິສະຫຼັກລາຍຊື່ແບບຕົວເທິງຫັ້ນແຫຼະເນາະ. ຊິສະຫຼັກລາຍຊື່ແບບນັ້ນຫັ້ນນະ ເຈົ້າສັດທາສ້າງນະ ຜູ້ນັ້ນຜູ້ນີ້ພ້ອມຄອບຄົວ ລາຄາເທົ່ານັ້ນເທົ່ານີ້ ເພິ່ນກໍຊິໃສ່ລົງແບບນັ້ນແຫຼະເນາະ. ອັນນີ້ກໍຊິເປັນທັງເຖົ້າແກ່ແນວໂຮມເນາະ ສິລິວັດ ແລະວ່າ ແລ້ວກໍນາຍບ້ານພີ່ນ້ອງເອີຍ ຊິມາເບິ່ງ ແລ້ວກໍມາຮັບນຳກັນມື້ນີ້ເນາະ ມາຮັບຮູ້ນຳກັນເນາະ ເພາະວ່າເພິ່ນຕຽມເດ້ ເລີ່ມຕຽມແລ້ວຕອນນີ້ເນາະ ຕຽມງານຫັ້ນແຫຼະເນາະ. ດຽວຊິພາພີ່ນ້ອງໄປເບິ່ງອັນນາຍບ້ານເນາະ ແລ້ວກໍພໍ່ບ້ານ ບ້ານໂນນຮັງນຳກັນເດີພີ່ນ້ອງເອີຍ. ຜູ້ໃດເຂົ້າມາເບິ່ງມາຊົມກໍຝາກກົດໄລກົດແຊເດີ ຖ້າເກີດວ່າຜູ້ໃດເນາະທີ່ວ່າຍັງຢາກສົມທົບທຶນພີ່ນ້ອງເອີຍເນາະ ກະຍັງຫຼາຍເດ້ພີ່ນ້ອງເອີຍ ຍັງຫຼາຍເນາະ ເພາະວ່າຍັງໃຊ້ງົບຫຼາຍຢູ່ໃນວັດນີ້ເນາະ ຍັງຊິໃຊ້ງົບຫຼາຍ. ເອົາ ສະບາຍດີພໍ່ບ້ານ. ອໍ ແລ້ວອອກມາກໍແມ່ນປູກະໂຫຼກັບລູກຕິ່ງຕໍ່ໄປເລີຍ. ໂດຍ ເລີ່ມຈາກບັນໄດພີ່ນ້ອງເອີຍ ກໍຄືຫຼັງຈາກທີ່ວ່າຊິຫາເງິນນີ້ແຫຼະເນາະ ເຮັດບຸນເຮັດຫຍັງນີ້ ສົມທົບເງິນແລ້ວກໍລວບລວມເງິນແລ້ວກໍຊິເລີ່ມເຮັດບັນໄດເນາະ. ນີ້ບໍ່ ປູນບໍ່? ແມ່ນໆ ນັ້ນແຫຼະ ປູນ. ປູນມາແລ້ວພີ່ນ້ອງເອີຍເນາະ 24 ສອບບໍ່ນີ້? ຄືໜ້ອຍແທ້ ເອົາເນາະ ປູນ 24 ສອບ. ລົດອັນນີ້ກໍທຳມະດາ. ຮອດຢູ່ບໍ່ 24 ສອບນະ? ຮອດເນາະ. ເບິ່ງດູພີ່ນ້ອງ ປູນ 24 ສອບນີ້ ໂຕນປາຍເນາະ ໂຕນປາຍແມ່ນບໍ່ພໍ່ບ້ານ? ແມ່ນ ໂຕນປາຍ. ຂໍຂອບອົກຂອບໃຈຫຼາຍ ໆ. ໂຕນລະລ້ານເຈັດ ຜູ້ໃດພີ່ນ້ອງເອີຍ ໂຕນລະ 1,700,000. ໃຈນຳ FC ຫຼາຍໆ ໂດຍ ທີ່ມາຊ່ວຍເຫຼືອ. ໂດຍ ຜູ້ຫຼັກຜູ້ໃຫຍ່ເຮົາກໍຄົນລາວນີ້ແຫຼະ ແຕ່ວ່າເພິ່ນຢູ່ຕ່າງປະເທດ. ອໍ ລົດສົ່ງປູນເນາະພີ່ນ້ອງ ອັນນີ້ກໍຫີນຊາຍນີ້ກໍຍັງຊິໄດ້ສັ່ງເນາະ. ແມ່ນ ຕອນນີ້ຍັງປະກອບສ່ວນ ໄດ້ຍັງບໍ່ທັນໝົດ. ຍັງຫຼາຍອັນຫຼາຍຢ່າງ. ຫີນນີ້ຄືຊິໄຄແນ່ ພໍມີຢູ່ເນາະ. ແມ່ນ. ຫີນນີ້ໄດ້ຢູ່ພີ່ນ້ອງເອີຍ ເຫຼືອແຕ່ ຫຼັກໆ ອັນນີ້ກໍຈະນີ້ແຫຼະນີ້ ບັນໄດ ບັນໄດນີ້ແຫຼະ ປັ້ນນາກ ເຮັດນາກເຮັດລາຍ. ນາກນີ້ຍັງບໍ່ຮູ້ລາຄາເນາະ. ຍັງບໍ່ຮູ້ລາຄາຫຍັງ. ຊາທີ່ເຮົາໄປຖາມອັນວາດບ້ານໄອ້ນີ້ ໜອງບົວທອງນີ້ພີ່ນ້ອງເອີຍ ຕອນນະເພິ່ນປະມູນນາກນີ້ໂຕລະໝື່ນສອງໝື່ນຜູ້ໃດ. ນັ້ນແຫຼະ ຍັງວ່າ ໂຕລະໝື່ນສອງໝື່ນບາດຜູ້ໃດພີ່ນ້ອງເອີຍ ແບບອັນນີ້ກໍ ໂອ້ ຄັນໃຜເຮັດນີ້ ເຂົາເຈົ້າສັດທານີ້ກໍຖືວ່າສຸດຍອດແຫຼະເນາະ. ໄປເບິ່ງປູນພຸ້ນແຫຼະ ໄປເບິ່ງປູນກ່ອນ ມັນຮອດ 24 ສອບຢູ່ບໍ່. ອັນນີ້ເພິ່ນຕິຕຽມກອງຕຸ້ມເນາະ ກອງຫາງໄວ້ແຫ່ມື້ບຸນແມ່ນບໍ່? ແມ່ນໆ. ໄວ້ແຫ່ມື້ບຸນ. ອັນນີ້ກໍຊິເປັນແບບປະເພນີເກົ່າໆ ຫັ້ນແຫຼະພີ່ນ້ອງເອີຍເນາະ. ອັນນີ້ມືກອງເນາະ ອັນນີ້ເນາະ ມືກອງ. ໄປເບິ່ງເພິ່ນເອົາປູນລົງກ່ອນ. ປູນນີ້ສອບລະ 85 ເນາະ ປູນແດງເນາະ ປູນແດງສອບລະ 85. ປູນຂຽວເດ້ ສອບເທົ່າໃດຊະ ປູນຂຽວນະ? 80. ອໍ 80 ປູນແດງ 85 ປູນຂຽວ 80 ນັ້ນນະ. ມັນແພງເດ້ພີ່ນ້ອງເອີຍ ຄູ່ມື້ນີ້ແພງ. ອັນຫຍັງກໍແພງພີ່ນ້ອງເອີຍ ຄູ່ມື້ນີ້. 85 ບິນບໍ່ນະ? ບິນຄ່ານີ້ບໍ່ ປູນນີ້ບໍ່? ແມ່ນໆ. ຕົງກັນຢູ່ບໍ່? ບັງຫາແມ່ນີ້. ປູນແດງ 85. ເອົາ ລາຄາລວມຢູ່ໃສອັນນີ້? ລາຄາເທົ່າໃດອັນນີ້ນະ ນາຍບ້ານ? ຈະເບິ່ງດູລາຄາໃຫ້ກ່ອນນະ ລາຄາເທົ່າໃດ? 2,040,000. 24 ສອບ ສອບລະ 85 ຄູນໃຫ້ 24 85 ຄູນ 24 ອອກ 2,040,000. ອ້າວ ມັນກໍບໍ່ຖືກແລ້ວຊັ້ນເນາະ. ອັນໃດ? ມັນກໍຍັງບໍ່ພໍແລ້ວຊັ້ນ ເງິນ 3 ລ້ານ ເຂົາວ່າຈະມາໃຫ້ເບິດ 3 ລ້ານ. ເຈົ້າກໍໄລ່ຕໍ່ໄປ. ຊິໄດ້ຈັກສອບບາດນີ້? ຄູນເບິ່ງດູ. ອັນນີ້ 2,040,000 ເນາະ. 2,040,000 ຍັງລ້ານ ຍັງລ້ານໜຶ່ງ. ອີກລ້ານໜຶ່ງຊິໄດ້ຈັກສອບບາດນີ້? ນາຍບ້ານໄລ່ເບິ່ງດູ. ລ້ານໜຶ່ງກໍເຫັນບໍ່ຖ່າຍເດີ ປູນໝົດ ປູນໝົດແລ້ວ. ບໍ່ຖ່າຍຊ່ອງ. ໃນເຮືອນເຫຼືອຫົກສອບ. ປູນຂຽວໝົດບໍ່? ປູນຂຽວຍັງຢູ່. ນີ້ ເອົາປູນຂຽວໃສ່. ປູນຂຽວຍັງແປດສອບ. ສອບໜຶ່ງ 80 ບໍ່ ປູນຂຽວນະ? ເບິ່ງຊິຄູນເບິ່ງນັ້ນນີ້. ຄັນເອົາປູນຂຽວມາ 10 ສອບຊະ 12 ສອບ 80 10 ສອບກໍ 8 ແສນ 8 ແສນ ຄັບ 11 ສອບ 11 ສອບກໍເກືອບລ້ານແຫຼະ. ສອບໜຶ່ງ 9 ແສນ 8 ເອີ ໄດ້ 11 ສອບ. ເອົາປູນຂຽວມາໂລດ 11 ສອບ. ມື້ບຸນຫຼືວ່າມື້ຫຼັງບຸນກໍໄດ້. ບໍ່ກັນນີ້ ຍາມໃດກໍໄດ້ນະ ຊິເອົາຊ່າງມາບໍ່ໄດ້ ເຮົາຈັ່ງຈ່າຍນະ. ໂອ້ ຫຼັງກໍໄດ້ດອກ. ຊິມາຈ່າຍມື້ບຸນນະ ມັນຈັກມັນຫຍັງມັນ. ແມ່ນໆໆ ຍາມຫຼັງກໍໄດ້ ຂອງແລ້ວບຸນແລ້ວ ເຮົາຊິໂທເອົາຊ່າງນະມາເຮັດ. ເອີ ມາເຮັດຫຍັງແລ້ວ ຈັ່ງຈ່າຍເຂົາໂລດ. ເອີ ນັ້ນນະກໍໄດ້ເນາະ. ບໍ່ເປັນເຈ້ແວວລະບໍ່ໃນນີ້ນະ? ໂອ້ ໄດ້ໆໆ ເຈ້ໄດ້ ມັນບໍ່ໄດ້ເປັນເຈ້. ໂອ້ຍ ບໍ່ໄດ້ທຳມະດາເດ້ ມີຮ້ານເລີຍບໍ່ເຮັດແຕ່ເຫິງ. ເອົາຕາມນັ້ນແຫຼະພີ່ນ້ອງເອີຍເນາະ ກັນກະ ເອົາປູນຂຽວມາ 10 ກັບປູນແດງອັນໜຶ່ງລະພໍດີ 71. ປູນແດງໃຫ້ບໍ່ສາມ. ຮະ? ປູນຂຽວມີແຕ່ແປດເນາະ. ເອີ ປູນຂຽວແປດ ເອີ ປູນແດງສາມ ປູນ ໄລ່ເບິ່ງໃຫ້ມັນຢູ່ໃນລ້ານເພິ່ນວ່າ. ເອີ ໃຫ້ມັນຢູ່ໃນລ້ານ. ເອີ ຄັນມັນອັນຫຼຸດນະກໍດີ ບໍ່ໃຫ້ມັນເກີນລ້ານ. ຄັນເກີນມາກໍໃຫ້ ເດີ ພໍ່ບ້ານເພິ່ນຈົກໃສ່. ເອີ ແນວນັ້ນໄດ໋. ໄດ້ ໄດ້ ໄດ້. ອັນນີ້ນີ້ ເອົາຢູ່ໃນອັນນັ້ນແຫຼະ ແປດກັບສາມຫັ້ນແຫຼະເດີ 11 ນະ. ແລ້ວໂຕຂຽນໃສ່ໃບບິນອັນເກົ່ານີ້ເດີ. ເອົາ ເງິນສົດມາຢູ່ບ້ານໂນນຮັງ. ມັນເປັນເຂີຍໂນນຮັງເນາະ. ເປັນເຂີຍໂນນຮັງ. ເອີ ມາຢູ່ພັກກໍໄດ້. ເອົາໄປເລີຍບໍ່ເງິນນີ້? ບໍ່ ເງິນນີ້ເອົາໄປເລີຍບໍ່? ບໍ່ໄດ້ຍາກໄດ໋ ຂ້ອຍເອົາໃຫ້ແລ້ວກໍເອົາປູນມານຳຫຼັງກໍໄດ້. ລາວບໍ່ຍາກ ຈ່າຍນຳໃດກໍໄດ້ລາວອະ ເນາະ ຄົນກັນເອງ ບ້ານດຽວກັນ. ບໍ່ໄດ້ ບໍ່ຢາກຖືໄວ້ເຫິງໄດ້ເງິນນີ້ ເງິນເພິ່ນມາທຳບຸນເນາະ ເພິ່ນກໍຢາກໃຫ້ຮອດວາດຮອດວາເດ້ ເຮົາກໍບໍ່ຢາກຖືໄວ້ເຫິງໄດ້ນີ້. ນີ້ເງິນຢູ່ໃນມືນີ້ມັນຢາກຮ້ອນຢາກໜ້ອຍໄດ້ ມັນຢາກໃຊ້ ບໍ່ແມ່ນຫຍັງດອກ ແມ່ນບໍ່ພໍ່ບ້ານວັນ? ຢ້ານ ບໍ່ ຢ້ານໂຕຮັດມັນຂາດ. ແມ່ນ ເອີ ກະເຕີໃຫ້ວັດໃຫ້ວາແຫຼະ. ແນວຮັດມັນຂາດ. ຍັງ 11 ສອບ ເຮົາຈະເອົາເຂົ້າມາຈັກໜ່ອຍ ກໍປູນແດງກັບປູນຂຽວມັນບໍ່ຄົບເດ້. ຈັກໜ້ອຍເພິ່ນບອກ ແລ້ວກໍເປັນອັນ ເອີ ຊິເອົາເຂົ້າມາເລີຍບໍ່? ເອີ ໂດຍ ໂດຍ. ໂອເຄ ໂອເຄ ໄປ ດຽວຈັ່ງຈ່າຍນຳຫຼັງເນາະ ແລ້ວເຂົ້າມາຄົບຈັ່ງຊິຈ່າຍໃຫ້ຊະ. ອໍ ມາອີກແລ້ວພີ່ນ້ອງເອີຍ ທີນີ້ບໍ່ພໍ ປູນບໍ່ພໍ ບໍ່ແມ່ນ ເປັນນຳບ່າວລາວສັ່ງຜິດອີກ ມາບວກລົບຄູນຫານຜິດ. ທີ່ຈິງນີ້ ມັນໄດ້ໂຕນປາຍນີ້ ເອົາມານີ້ກໍ 24 ສອບແລ້ວ ສອງ ສີ່ ຫົກ ແປດ 10 12 ສີ່ ຫົກ ແປດ ເຈົ້າບວກລົບຄູນຫານ 24 ແມ່ນ ປູນມັນຕ້ອງໄດ້ຫຼາຍກວ່າຫັ້ນ. ແມ່ນ ທີ່ຈິງມັນຕ້ອງໄດ້ຫຼາຍກວ່າຫັ້ນ. ອັນນີ້ 24 ເນາະ ເຈົ້າເອົາມາເນາະ. ເອີ ບິນບາດນີ້ ບິນ ອັນນີ້ 2 ລ້ານ 9 ນີ້ບໍ່? 2 ລ້ານ 9 ແສນ ຫັກ 35 ພັນ. ໂອເຄ ໂອເຄ. ມັນກໍຊິເປະ ມັນກໍບໍ່ເປະເດ້ເນາະ. ແມ່ນໆ ມັນທີ່ເຫຼືອກໍຊິເອົາໂມເຂົ້າວັດນັ້ນແຫຼະ ເງິນສ່ວນທີ່ເຫຼືອກໍປາຍມັນເລັກໆນ້ອຍໆ ພີ່ນ້ອງເອີຍ ເພາະວ່າເງິນທັງເບິດມັນ 3 ລ້ານຫັ້ນນະເນາະ. 3 ລ້ານ ອັນນີ້ກໍ 2 ລ້ານ 9 ແສນ 35 ພັນ ກໍຊິເຫຼືອຢູ່ປະມານ 65 ພັນ ກໍຊິໂມເຂົ້າວັດ ຖວາຍເຂົ້າວັດ ປະມານນັ້ນລະ. ເອີ ບໍ່ໄດ້ໃດ໋ຜູ້ຍິງ 50 ໂລພຸ້ນເນາະ ຈັກໜ້ອຍດາກອອກໄດ໋. ຄ່ອຍເປັນຄ່ອຍໄປ. ຄ່ອຍເປັນຄ່ອຍໄປ. ແກເພິ່ນສັ່ງ ໂອ້ຍ ເຂົາຊິລົງໃຫ້ໄດ້ ໃຜເດີເຮັດໝໍໝາຍ ມັນຈະເມືອບໍ່? ຊິລົງເຮັດໄຮ່ເຮັດນາໃສອີກບາດນີ້ ເວົ້າໄປແລ້ວບາດນີ້. ເອົາ ເອື້ອຍຊິອອກມາ ມັນໄປເລີຍ. ເຮັດນາຫຍັງ? ຢ່າປູກແຕ່ ວ່າແຊງເຂົາບໍ່ທັນໄດ້ກ່ຽວ ເຂົານາແຊງຍັງບໍ່ໄດ້ກ່ຽວ ຕາຍຄັກ. ໃສພໍ່ບ້ານນະ ເອີ້ນມາພີ້ດູ ພໍ່ບ້ານນະ ເອີ້ນມາພີ້ກ່ອນເດ້. ເອີ້ນມາເບິ່ງນຳກັນ ມາຮັບຮູ້ນຳກັນນີ້ ຊິຈ່າຍເງິນໃຫ້ລະບາດນີ້. ດຽວ ພາພໍ່ບ້ານມາກ່ອນ. ຮູ້ນຳກັນໄດ໋ ຫຼາຍຜູ້ຫຼາຍຄົນໄດ໋. ໃຫ້ຄອບຄົວນີ້ເມືອໂລດ. ລົບເອົາໂລດ ປິດເວົ້າໃໝ່ເດີ ບາດຕັ້ງໃໝ່ເລີຍນະ. ນະ ເຈົ້າບໍ່ໃຫ້ເມຍເຈົ້າ ນີ້ລະ ພີ່ນ້ອງເອີຍ ເຮົາຊິເອົາເງິນໃຫ້ເພິ່ນ. ມາບໍ່ໄດ້ດອກ ຂີ່ລົດຄົນລະຄັນເຂົາ. ໃຫ້ເດ້ ຊິໃຫ້ພອນເພິ່ນເນາະ. ອັນນີ້ລຸງເຮົາຖ້າແລ້ວ ເຂົາດຽວ ເດີ ໃຫ້ດຽວເຮົາໄປກໍໄດ້. ເດີ ເຈົ້າບໍ່ໄປ ເຈົ້າບໍ່ໄປ. ເງິນ 3 ລ້ານເດີ 3 ລ້ານ ແຕ່ວ່າຄ່າປູນນີ້ມັນ 2,930,000 ເນາະ. ທີ່ເຫຼືອກະຖວາຍຂະຫວັດເລີຍເນາະ. ແມ່ນ ຖວາຍຂະຫວັດກໍຄືແບບ ປາຍມັນຢູ່ໃນນີ້ ປາຍມັນກໍໃຫ້ໄປເບິດເລີຍ. ໄປເບິດເລີຍ ຈ່າຍເບິດເລີຍ. ໂດຍ ໂດຍ ເງິນ 3 ລ້ານ. ໂດຍ ຕາມນັ້ນແຫຼະ ເອົາໄວ້ໂລດແລ້ວບິນຫັ້ນ ຂ້ອຍບໍ່ໄດ້ເອົາໄດ້ບິນ. ຂອບໃຈ ຂອບໃຈ. ເຈົ້າອອກໄດ້ຊະເງິນຖວາຍຂະຫວັດ. ຮະ? ມັນທອນໃຫ້ເພິ່ນກ່ອນ. ເຮົາກໍຖວາຍຂະຫວັດພີ້ລະວ່າ. ປາຍມັນ ເພິ່ນກໍຊິທອນໄປໄດ້ລະ. ແຕ່ພໍ່ບ້ານກໍຊິໄປລວບລວມຄືເກົ່າຫັ້ນແຫຼະ. ໄປປ້ອນຕູ້ບໍ່ ຫຼືໄປໃຫ້ ໄປລວບລວມຫັ້ນແຫຼະ. ອັນນີ້ຄື ເຮົາກໍປ້ອນເຂົ້າຕູ້ ຜູ້ຫຼັກຜູ້ໃຫຍ່ຈາກ USR. ໂດຍ ໂດຍ ພີ້ ມາພີ້. ເອົານີ້ລົງເນາະ ນີ້. ແມ່ນໆ ໄປເລີຍ ໄປເລີຍ. ຈົບແລ້ວ ຈົບແລ້ວ. ຊິເວົ້າອີກເທື່ອໜຶ່ງເນາະ ຄອບຄົວເອື້ອຍສົມສະໄໝ ອ້າຍວິຊານີ້ເນາະ ສັດທາເພິ່ນ 100 ດອນ 100 ດອນ. ແລ້ວກະແມ່ນາງນ້ອຍ ວັນນະບົວທອງນີ້ ພ້ອມຄອບຄົວນີ້ກະ 50 ດອນເນາະ 50 ດອນ ກະເຮົາໄລ່ເປັນເງິນກີບນະ ຕອນນີ້ຮ້ອຍໜຶ່ງມີແຕ່ 2 ລ້ານເທົ່ານັ້ນ. ໄດ້ 2 ລ້ານບໍ່? ແມ່ນ ທັງໝົດ ເອົາ ມັນລົງແຮງໄດ໋ນີ້ ເປັນ 3 ລ້ານ ພີ່ນ້ອງເອີຍ. ປົກກະຕິມັນໄດ້ 2 ລ້ານປາຍ. ເປັນ 3 ລ້ານ ກະຍັງບໍ່ແລ້ວບໍ່ທົ່ວເດ້ ວັດບ້ານໂນນທັງນີ້ກະ ຍັງຫຼາຍຢ່າງ ຍັງຂາດຫຼາຍອັນຫຼາຍແນວ ພີ່ນ້ອງເອີຍເນາະ. ສ້າງມານີ້ຈັກປີແລ້ວພໍ່ບ້ານ? ເພາະວ່າ 10 ກວ່າປີ ໄດ້ 10 ກວ່າປີແລ້ວ 10 ກວ່າປີ ກໍຕັ້ງແຕ່ທີ່ໃດເຈົ້າກໍຈຳບໍ່ໄດ້ຕິ. ກໍຕອນນັ້ນເຮົາກໍເຄີຍແຜ່ໄປເຮັດນະເດ້. ແມ່ນໆ ທີ່ວ່າແນວຫອກແນວໂຮມ 2014 ນະ ກໍຈັກໄດ້ເພິ່ນກໍໄດ້ ແນວໂຮມທີ່ວ່າເຮົາເຄີຍ ມາຖ່າຍນະ ທີ່ເພິ່ນເຄີຍໃຫ້ພອນໃຫ້ຫຍັງກໍ ເສຍເບິດແລ້ວ ເສຍໄປນຳແຫຼະກໍມີ ພີ່ນ້ອງເອີຍ. ເສຍເບິດແລ້ວ ແຕ່ວ່າເສຍໄປນຳ ເສຍໄປເບິດ. ເບິດ ຄັນວ່າຊິວ່າຍັງເນາະ ຍັງແຕ່ອີພໍ່ ຍັງອີພໍ່ທີ່ວ່າຢູ່ໃນອັນນັ້ນນະ. ແມ່ນ ດຽວຈັ່ງໃຫ້ ທາງເບິດ ເຖົ້າແກ່ແນວໂຮມເພິ່ນ ຫຼືວ່າຊິມອບໝາຍໃຫ້ນາຍບ້ານໄດ້ບໍ່ ຈັດການຂອບ ຂອບຄຸນ ຂອບ ເນາະ ຕາຍໄປແລ້ວ ໃຫ້ເພິ່ນນະ ຕາຍແລ້ວ ເພາະວ່າ ໃຫ້ເວົ້າໄດ້ກໍເວົ້າເລີຍ ຂອບຄຸນເພິ່ນຫັ້ນແຫຼະ ຜູ້ໃຫຍ່ເພິ່ນ ທີ່ໃຫ້ເພິ່ນໃຫ້ພອນຫັ້ນແຫຼະ ໃຫ້ພອນ ແຕ່ວ່າເພິ່ນຊ່ອຍອັນນີ້ເດ້. ຄັນວ່າຊິໃຫ້ທາງຍາຄູເພິ່ນ ເຂົາເຈົ້າບໍ່ວ່າງມື້ນີ້ນະ ມັນຊິໃກ້ບຸນເດ້ ຊິໃກ້ບຸນເພິ່ນເຮັດອັນນັ້ນຫຼາຍ ບໍ່ວ່າງ ເອົາ ເນາະ ຂໍຂອບໃຈຫຼາຍໆ ນຳເຈົ້າພາບ ເຈົ້າສັດທາທີ່ໄດ້ສະຫຼະນະ ສະຫຼະປັດໄຈວ່າຊັ້ນຊະ ເປັນຫ່ວງເປັນໃຍ ໂດຍ ໃນບ້ານໂນນທັງຂອງເຮົານີ້ເນາະ ທຶນຮອນກໍບໍ່ຫຼາຍ ກໍຂໍຂອບໃຈຫຼາຍໆ ຂໍໃຫ້ຊຸມເຈົ້າເນາະ ຜູ້ຮ່ວມສ້າງນຳນີ້ ໃຫ້ຢູ່ດີມີແຮງຕະຫຼອດປີໃໝ່ເນາະ ຢູ່ເຢັນເປັນສຸກ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີແຫຼະ ຊ່ອຍເຫຼືອກັນໄປແນວນີ້ແຫຼະ. ຂ້າພະເຈົ້າກໍຂໍຂອບໃຈຫຼາຍໆເນາະ ທີ່ໄດ້ຈາກເປັນສັດທານຳນີ້ເນາະ ກໍໃຫ້ທຸກຄົນນັ້ນແຫຼະຢູ່ດີມີແຮງ ຊຸມຂ້ອຍກໍຊິພະຍາຍາມເນາະ ສ້າງໃຫ້ສຳເລັດນັ້ນແຫຼະ ໂດຍ ຕາມແຮງສັດທາ. ມັນເຫິງແຫຼະເນາະ ມັນເຫິງແຫຼະເດ້ ຄົນອື່ນສ້າງແລ້ວແຕ່ເຫິງເລີຍ. ສະຫຼະເວລາໂອກາດຢູ່ເນາະ ພະຍາຍາມສ້າງຢູ່. ກໍຄືແບບອາໄສເຮັດບຸນຫັ້ນແຫຼະເນາະ. ແມ່ນ ອາໄສ ເຮັດບຸນ ອາໄສແຕ່ເຮັດບຸນ ເຮັດບຸນເພື່ອ ຈັ່ງໄດ້ເງິນວ່າຊັ້ນຊະ. ປີໜຶ່ງເທື່ອໜຶ່ງເນາະ ເທື່ອໜຶ່ງ ມີບຸນໃຫຍ່. ໃຊ້ແນວນັ້ນ ໄດ້ເງິນກ້ອນມາເຮັດ ແມ່ນ ຕ້ອງໄດ້ເງິນກ້ອນ ຖ້າແບບນັ້ນກໍບໍ່ໄດ້ ປາໄລ່ດອກ ກໍພະຍາຍາມຢູ່ຕະຫຼອດ ໄປຕາມແຕ່ລະຂັ້ນນີ້ແຫຼະ. ແມ່ນ ເຮັດສ່ຳກຳລັງເຮົາມີຫັ້ນແຫຼະ. ແມ່ນ ເນາະ ເມື່ອກ່ອນກໍຫຼັງຄາກໍ ໂອ້ ໃຊ້ງົບກໍບໍ່ໄດ້ໜ້ອຍຫຍັງວ່າ ຫາກໍມາເລີ່ມຂະຫຍາຍໄປຄູ່ປີຄູ່ປີເລີຍເດ້ ເຮັດໄປກວ່ານັ້ນເລີຍ. ນາຍບ້ານຮູ້ບໍ່ ອັນ ຂໍຖາມແດ່ ງົບທັງໝົດທັງມວນຕອນນີ້ ຄິດວ່າເບິດປະມານເທົ່າໃດແຫຼະ ສາລານີ້ ໄດ້ລວບລວມໄວ້? ໂອ້ຍ ບໍ່ຮູ້ດອກ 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 ແຕ່ມັນຫຼາຍປີ ຫຼາຍພາລະປີເດ້. ຫຼາຍປີ ເລີຍ ເງິນຮ້ອຍລ້ານ. ຂະໜາດເຈົ້າເອົາເງິນມາໂມຕອນນັ້ນເທົ່າໃດ ເຈົ້າຈຳໄດ້ບໍ່? ຄາວດຽວ. ເຈົ້າຈຳໄດ້ບໍ່? ຈຳບໍ່ໄດ້. ຕອນນັ້ນເພິ່ນກໍຍັງບໍ່ໄດ້ຢູ່ໃນ ຍັງບໍ່ໄດ້ເປັນພໍ່ບ້ານ ແມ່ນ ເພິ່ນຍັງບໍ່ໄດ້ເປັນພໍ່ບ້ານ. ແມ່ນ ຫຼາຍຍຸກ ພໍ່ບ້ານຫຼາຍຍຸກແລ້ວ. ຫຼາຍຍຸກພີ່ນ້ອງເອີຍ. ວັດອຸດມາຕາຍຟ້າ. ແມ່ນບໍ່ ຕອນນັ້ນຜູ້ບໍ່? ເອີ ແມ່ນ ເພິ່ນ ເອີ ວັດອຸດ ວັດອຸດຕາຍໄປແລ້ວໄດ໋ນີ້. ເອີ ແລ້ວສອງພໍ່ບ້ານ ສອງພໍ່ບ້ານ ນີ້ ພໍ່ບ້ານໄດ້ໄປນະ. ພໍ່ບ້ານທົນ ພໍ່ບ້ານທົນເດ້ ພໍ່ບ້ານທົນກໍໄປເລີຍ. ອໍ ແມ່ນ ໄປ ກັນເບິດ ນັ້ນແຫຼະເນາະ. ແມ່ນ. ກໍຊິຈົບສ່ຳນັ້ນແຫຼະພີ່ນ້ອງເອີຍເນາະ. ເນາະ ຖືວ່າເຮົາໄດ້ທຳໜ້າທີ່ສຳເລັດແລ້ວ. ທຳໜ້າທີ່ສຳເລັດເນາະ ກໍຄື ໄປເລື້ອຍ ໆ ແມ່ນ ຖ້າວ່າມີແບບຜູ້ຫຼັກຜູ້ໃຫຍ່ເນາະ ເຈົ້າສັດທາເພິ່ນ ປ້ອນໃສ່ຕູ້ຫັ້ນແຫຼະ. ເຂົ້າມາເພີ່ມເຕີມ ກໍຍິນດີເດີພີ່ນ້ອງເດີ ຍິນດີເນາະ ທີ່ຈະເປັນສະພານບຸນ. ຂອບໃຈຫຼາຍໆ ເຈົ້າ ຂອບໃຈຫຼາຍ. ໂດຍ ທີ່ຈະເປັນສະພານບຸນໃຫ້ ກໍຍິນດີເດີພີ່ນ້ອງເດີ ຍິນດີທີ່ຈະເປັນສະພານບຸນໃຫ້ຜູ້ຫຼັກຜູ້ໃຫຍ່ເນາະ. ຕາມນັ້ນ ຄືວ່າຍັງຂາດຫຼາຍຫັ້ນແຫຼະ. ໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງພີ່ນ້ອງເອີຍ. ພູກະລົງກະໂລກໍຍັງບໍ່ມີງົບດອກ. ສາທຸ ສະບາຍດີພີ່ນ້ອງ ສະບາຍດີ ກະໂລ.